ໃນລະຫວ່າງວັນທີ 8 ຫາ 9 ຕຸລານີ້, ທຸກພາກສ່ວນໄດ້ສຸມໃສ່ໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ໂດຍປະຕິບັດໜ້າທີ່ຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນຢ່າງຫ້າວຫັນ, ເຮັດໃຫ້ບັນຍາກາດການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ດຳເນີນໄປຢ່າງເປັນຂະບວນຟົດຟື້ນ, ຮັກສາໄດ້ຄວາມສາມັກຄີມິດຕະພາບທີ່ດີຮ່ວມກັນຢ່າງແໜ້ນແຟ້ນ. ເຖິງວ່າການຝຶກຊ້ອມໃນຄັ້ງນີ້ຍັງມີບາງເຕັກນິກ, ອຸປະກອນບໍ່ພຽງພໍ ແລະ ບໍ່ຄົບຖ້ວນຕາມຄວາມຕ້ອງການຕົວຈິງ, ແຕ່ຄະນະຮັບຜິດຊອບຊີ້ນຳບັນດາໜ່ວຍງານ ແລະ ນັກຝຶກຊ້ອມ ໄດ້ປະສານສົມທົບຢ່າງແໜ້ນແຟ້ນກັບກອງທັບເພື່ອນມິດ, ມີຄວາມສາມັກຄີຮັກແພງເປັນເອກະພາບ ແລະ ສຸມທຸກສະຕິປັນຍາ, ກຳລັງແຮງກາຍຂອງຕົນ, ອົດທົນຜ່ານຜ່າຄວາມຫຍຸ້ງຍາກ ແລະ ນຳໃຊ້ອຸປະກອນເຕັກນິກທີ່ມີເຂົ້າໃນການຝຶກຊ້ອມຢ່າງສອດຄ່ອງກັບກໍລະນີຕ່າງໆທີ່ສ້າງຂຶ້ນ ແລະ ມີຄວາມປອດໄພ 100 ສ່ວນ 100. ໂດຍສະເພາະຄະນະຮັບຜິດຊອບຂອງກຳລັງຝຶກຊ້ອມແຕ່ລະເຫຼົ່າຮົບ ໄດ້ເປັນເຈົ້າການເອົາໃຈໃສ່ນຳພາຊີ້ນຳໃນການຝຶກຊ້ອມຢ່າງໃກ້ຊິດ ແຕ່ລະບາດກ້າວຕາມທິດສະດີ ແລະ ຫຼັກການຢ່າງລະອຽດຄົບຖ້ວນ. ພ້ອມດຽວກັນນັ້ນ, ນັກຝຶກຊ້ອມຍັງໄດ້ຍົກສູງຄວາມເອົາໃຈໃສ່ຕໍ່ການຝຶກຊ້ອມກຳແໜ້ນໄດ້ທິດສະດີຫຼັກການ ກໍຄືພາກປະຕິບັດຕົວຈິງ, ຮັບປະກັນໄດ້ຄວາມປອດໄພຕໍ່ຊີວິດ, ພາຫະນະ, ວັດຖຸ, ອຸປະກອນໃນການຝຶກຊ້ອມ, ເພື່ອເຮັດໃຫ້ການຝຶກຊ້ອມກອບກູ້ໄພພິບັດດຳເນີນຕາມແຜນການ ແລະ ບັນລຸຜົນສຳເລັດ. ເນື້ອໃນຂອງການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບປະກອບມີ ການຊອກຄົ້ນກອບກູ້ຊ່ວຍເຫຼືອຜູ້ປະສົບໄພທາງນ້ຳ, ລາດຕະເວນຊອກຫາຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆດ້ວຍເຮືອ ແລະ ໂດຣນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ເກາະດອນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ໄດ້ຮັບບາດເຈັບໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນປະຖົມພະຍາບານຂັ້ນຕົ້ນ ກ່ອນນຳສົ່ງໄປໂຮງໝໍພາກສະໜາມ, ຊອກຄົ້ນກອບກູ້ຊ່ວຍເຫຼືອຜູ້ປະສົບໄພທາງບົກ. ການຊອກຄົ້ນກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ປະຕິບັດການຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ແລ້ວນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງດ້ວຍເຮືອບິນ ແລະ ອື່ນໆ.